ເນື້ອການຈັດສັນທີ່ດິນນີ້ ຊັ້ນໜຶ່ງຖືວ່າເປັນດິນໃນຂອບເຂດບ້ານຕໍ່ບ້ານຊາຍແດນ ຖືວ່າແບ່ງຄວາມຮັບຜິດຊອບຖືກຕ້ອງ ແລະກໍເໝາະສົມເນາະ ແລະຄວາມເອກະພາບຂອງແຕ່ລະບ້ານທີ່ຕິດຈອດກັນ. ຊັ້ນຕົກມາໄລຍະນີ້ ໜຶ່ງ ຖືວ່າຫຼຸດຜ່ອນໃນການຖາງປ່າເຮັດໄຮ່. ການວາງແຜນນຳໃຊ້ທີ່ດິນມີປະຫວັດອັນຍາວນານໃນ ສປປ ລາວ ແລະ ໄດ້ຖືກຈັດຕັ້ງປະຕິບັດທົ່ວປະເທດ ຜ່ານຫຼາກຫຼາຍແນວທາງວິທີການ ຕັ້ງແຕ່ຊຸມປີ 1990 ເພື່ອປັບປຸງການວາງແຜນນຳໃຊ້ທີ່ດິນ ແລະ ການຈັດສັນທີ່ດິນແບບຍືນຍົງ ແລະ ເປັນລະບົບ. ວິທີສົ່ງເສີມການມີສ່ວນຮ່ວມ ແລະ ການປະຍຸກໃຊ້ເຕັກໂນໂລຊີທີ່ທັນສະໄໝ ຍັງໄດ້ຖືກປະສົມປະສານເຂົ້າໃນວຽກງານວາງແຜນນຳໃຊ້ທີ່ດິນໃນຊຸມປີທີ່ຜ່ານມາ. ໜຶ່ງໃນວິທີການທີ່ຖືກນຳໃຊ້ໃນ ສປປ ລາວ ແມ່ນການວາງແຜນນຳໃຊ້ທີ່ດິນແບບມີສ່ວນຮ່ວມ ແລະ ການຄຸ້ມຄອງທີ່ດິນກະສິກຳແບບມີສ່ວນຮ່ວມ ຫຼື ປຣາປາມ ຊຶ່ງຈັດຕັ້ງປະຕິບັດໂດຍລັດຖະບານລາວ ແລະ ໄດ້ຮັບການສະໜັບສະໜູນຈາກແຜນງານທີ່ດິນ GIZ ພາຍໃຕ້ກອບຂອງແຜນງານສາກົນ ກ່ຽວກັບນະໂຍບາຍທີ່ດິນທີ່ມີຄວາມຮັບຜິດຊອບຕັ້ງແຕ່ປີ 2017. ກໍລະນີສຶກສານີ້ແນໃສ່ໃຫ້ເຫັນວ່າ ການວາງແຜນນຳໃຊ້ທີ່ດິນແບບມີສ່ວນຮ່ວມ ໄດ້ສ້າງຜົນກະທົບດ້ານດີແນວໃດຕໍ່ການບໍລິການສາທາລະນະ ແລະ ຊຸມຊົນເຂດຊົນນະບົດ ແລະ ເປັນການປະກອບສ່ວນເຂົ້າໃນການພັດທະນາແບບຍືນຍົງໃນວົງກວ້າງ, ໂດຍການເນັ້ນໃຫ້ເຫັນຕົວຢ່າງດ້ານດີຂອງການນຳໃຊ້ວິທີການປຣາປາມ. ກ່ອນມີວຽກງານປຣາປາມ, ບັນຫາທີ່ກ່ຽວຂ້ອງກັບທີ່ດິນ ເຊັ່ນ ການຮັບຮູ້ສິດຄອບຄອງນຳໃຊ້ທີ່ດິນ, ຂໍ້ຂັດແຍ່ງດ້ານເຂດແດນ, ການກຳນົດເຂດດິນທີ່ເໝາະສົມ ແລະ ການວາງແຜນສຳລັບການກະສິກຳ ແລະ ການລົງທຶນ ແລະ ຄວາມເທົ່າທຽມຕໍ່ກັບສິດໃນທີ່ດິນ ແມ່ນບໍ່ໄດ້ຖືກແກ້ໄຂເທົ່າທີ່ຄວນ. ແລະ ຕິດພັນກັບວຽກງານດັ່ງກ່າວຫັ້ນເນາະ, ພວກເຮົາໄດ້ຮັບຮູ້ພື້ນທີ່ໃນການຈັດສັນແລ້ວ ແລະ ເຮັດໃຫ້ປະຊາຊົນມີການນຳໃຊ້ພື້ນທີ່ດິນດັ່ງກ່າວຫັ້ນຖືກຕ້ອງ ແລະ ກໍເໝາະສົມຕາມລະບຽບຫຼັກການ ແລະ ກໍປາສະຈາກຂໍ້ຂັດແຍ່ງເຊິ່ງກັນແລະກັນເນາະ, ການປົກປັກຮັກສາພື້ນທີ່ປ່າໄມ້ ພື້ນທີ່ດິນ ບໍ່ໃຫ້ມີການເສື່ອມໂຊມ ແລະ ກະສູນຫາຍໄປ, ໂດຍສະເພາະກໍເປັນເຂດຍອດນ້ຳ ແລະ ກະເຂດປ່າສະຫງວນ ປ່າອື່ນໆ ທີ່ວ່າ ແລະ ເຮັດໃຫ້ວຽກງານສິ່ງແວດລ້ອມ ແລະ ກະພື້ນທີ່ປ່ານີ້ກໍມີການເພີ່ມຂຶ້ນ. ອັນນີ້ກໍເປັນຈຸດທີ່ວ່າດີເນາະ ແລະ ການລົງທຶນ ຫຼືວ່າການທຳການຜະລິດ ແລະ ລົງທຶນຕ່າງໆ ແລະ ພວກເຮົາສາມາດກຳນົດຈຸດດັ່ງກ່າວຫັ້ນໄດ້ ແລະ ເຮັດໃຫ້ນັກລົງທຶນ ຫຼືວ່າພາກລັດ ຫຼືເອກະຊົນຕ່າງໆ ກໍສາມາດເຂົ້າໃຈ ແລະ ພວກເຮົາສາມາດຊີ້ຈຸດໃຫ້ໄດ້. ອັນນີ້ກໍເປັນຈຸດໜຶ່ງວ່າພວກເຮົາໄດ້ຮັບການສະໜັບສະໜູນຈາກອົງການ GIZ ເນາະ ທີ່ໃຫ້ການສະໜັບສະໜູນພວກເຮົາຜ່ານມາ. ໄລຍະຜ່ານມານີ້ ເຂດແດນລະຫວ່າງບ້ານຕໍ່ບ້ານນີ້ ບໍ່ຮູ້ວ່າຫ້ອງພັກ ອ.ສ ມີການທຳການຜະລິດບໍ່? ດິນບ້ານເຈົ້າ ຂົນຂວາຍໄປທຳການຜະລິດກະໄດ້ຢູ່ ແຕ່ວ່າມັນບໍ່ຮູ້ຂອບເຂດເນາະ. ສະນັ້ນ ໃນເມື່ອມີການຈັດສັນໃຫ້ເຮົາຈະໄດ້ຮູ້ວ່າທີ່ດິນຂອງແຕ່ລະບ້ານມັນມີຂອບເຂດ ມີຕອນຂອງມັນ. ຈະໄປເປັນໂຄງການໃດກະຢ່າເນາະ ເພາະວ່າຄັນເຮົາໄດ້ຮັບຈັດສັນແລ້ວ ເຮົາຈະໄດ້ ຕົວຢ່າງແບບສອງສຳປະທານຫຍັງຕ່າງໆ ກໍຈະໄປຕາມການກຳນົດເຂດຫັ້ນ ທີ່ໄດ້ອະນຸຍາດຫັ້ນ ແລ້ວກໍຢູ່ບັນດາເມືອງເນາະ ກໍຄືລະຫວ່າງເຂດເຊື່ອມຕໍ່ລະຫວ່າງເມືອງຫັ້ນເນາະ ກໍບໍ່ມີບັນຫາຫຍັງ ກໍໄດ້ຫຼຸດຜ່ອນບັນຫາການແຍ່ງຊິງເຂດຊາຍແດນລະຫວ່າງບ້ານຕໍ່ບ້ານ ຫຼືວ່າເມືອງຕໍ່ເມືອງຫັ້ນລົງ. ສຳຄັນກໍແມ່ນເລື່ອງວຽກງານຈັດສັນນີ້ ເຮົາຈະໄດ້ເອົາເຂົ້າໃນແຜນຂອງແຂວງຫັ້ນ ແລ້ວການຮ່ວມຄຽງຄູ່ກັບການພັດທະນາຂອງແຂວງເຮົາເນາະ ທີ່ວ່າຂ້າພະເຈົ້າໄດ້ເວົ້າແຫຼະ ກ່ອນຈະອະນຸຍາດໂຄງການໃດໂຄງການໜຶ່ງໃນການລົງທຶນ ເຮົາຕ້ອງໄປຕາມແຜນຂອງການຈັດສັນກ່ອນ ຈຶ່ງສາມາດອະນຸຍາດໄດ້. ປຣາປາມ ປະກອບສ່ວນເຂົ້າໃນການປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມ. ວຽກງານການວາງແຜນນຳໃຊ້ທີ່ດິນ ຊ່ວຍໃຫ້ອຳນາດການປົກຄອງສາມາດກຳນົດເນື້ອທີ່ປ່າໄມ້ ແລະ ເຂດແຫຼ່ງນ້ຳ ແລະ ກຳນົດຂອບເຂດອະນຸລັກ ແລະ ເຂດທຳການຜະລິດຢ່າງຊັດເຈນ. ອີງຕາມບົດລາຍງານປະຈຳປີຕໍ່ສະພາແຂວງ ແຂວງຫົວພັນ ຕັ້ງເປົ້າໝາຍທີ່ຈະບັນລຸເນື້ອທີ່ປ່າໄມ້ໃຫ້ໄດ້ 70 ເປີເຊັນ. ຈາກການສຳພາດພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ ຍັງພົບອີກວ່າ ປັດຈຸບັນເນື້ອທີ່ດິນ 60 ເປີເຊັນຖືກປົກຄຸມດ້ວຍປ່າໄມ້. ກ່ອນທີ່ຈະຕັ້ງປະຕິບັດວຽກງານປຣາປາມ, ເນື້ອທີ່ປ່າໄມ້ມີພຽງແຕ່ 50 ເປີເຊັນເທົ່ານັ້ນ. ເຖິງຢ່າງໃດກໍຕາມ, ບັນຫາການຕັດໄມ້ທຳລາຍປ່າແບບຜິດກົດໝາຍຍັງຄົງເປັນສິ່ງທີ່ທ້າທາຍ, ໂດຍສະເພາະໃນຂົງເຂດທີ່ບໍ່ມີການວາງແຜນ ແລະ ຕິດຕາມກວດກາຢ່າງເໝາະສົມ. ກໍຄືເຮົາໄດ້ກຳນົດລະອຽດຫັ້ນແຫຼະ ເຂດໃດທີ່ວ່າສາມາດອອກໃບຕາດິນໄດ້ເນາະ ເປັນເຂດອະເນກປະສົງຫັ້ນນະເນາະ ມັນກໍຈະລະບຸບອກຢູ່ໃນຫັ້ນໝົດ. ນີ້ກໍຍິ່ງເປັນພື້ນຖານໃຫ້ແກ່ການຂຶ້ນທະບຽນເນາະ. ກໍຄືຜ່ານມາແຕ່ກີ້ໃນປີ 2016 ຂໍ້ມູນທີ່ວ່າການເຜີຍແຜ່ທີ່ວ່າເຮົາໄດ້ລົງເຮັດວຽກຕົວຈິງນະ ມັນຈະບໍ່ທັນສະໄໝຄືໜ້າວຽກຕົວທີ່ວ່າເຮົາເຮັດຈັດຕັ້ງປັດຈຸບັນນະ ຄືປີ 2021 ເຮົາຈະມີການຝຶກການປະຊາສຳພັນ ແລະ ວິທີການການລົງຈັດຕັ້ງປະຕິບັດພາຍໃນແຕ່ລະບ້ານເນາະ. ຍົກຕົວຢ່າງເປັນເຄື່ອງມື ແລະກະສິ່ງທີ່ປະຈັກຕາຂອງປະຊາຊົນເນາະ. ເວລາເຮົາລົງບ້ານ ເຮົາຈະມີວິດີໂອ ແລ້ວກໍໂປຣເຈັກເຕີ ເປັນເຄື່ອງທີ່ວ່າທັນສະໄໝ ເຮົາໄດ້ສາຍໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈໄດ້ງ່າຍເນາະ. ແຕ່ຖ້າພວກເຮົາໄດ້ເຂົ້າຮ່ວມໂຄງການມາຫຍັງມານີ້ເນາະ ບົດບາດຍິງຊາຍມັນຈະເທົ່າທຽມກັນເນາະ. ເຮົາໄປໂຮງບານ ເຮົາກໍໄດ້ອະທິບາຍວ່າ ເອື້ອຍນ້ອງຍິງນີ້ ບໍ່ວ່າຈະເພດເຜົ່າໃດເນາະ ກໍມີສິດເທົ່າທຽມກັນເນາະ ບໍ່ວ່າຈະຖານະໃດເນາະ ບໍ່ແຍກເພດແຍກເຜົ່າຫັ້ນນະເນາະ ຊົນຊັ້ນວັນນະ ຈະເທົ່າທຽມກັນ ເຮົາຈະອະທິບາຍຊີ້ໃຫ້ເພິ່ນຟັງ. ຂໍ້ມູນທາງເປັນດິຈິຕອນເນາະ ດິຈິຕອນ ຫຼືວ່າເປັນທາງເອກະສານເນາະ ທີ່ວ່າສະໜອງເປັນຂໍ້ມູນໃຫ້ທາງນັກລົງທຶນທາງພາຍໃນ ແລະ ຕ່າງປະເທດຫັ້ນເນາະ. ນີ້ຄືວ່າເຮົາສາມາດກຳນົດໄດ້ວ່າ ຢູ່ເຂດນັ້ນມັນມີເນື້ອທີ່ເທົ່າໃດ ມັນມີທາງເຊບໄຟລ໌ ແລ້ວມີທາງເອກະສານທີ່ເຮົາໄດ້ເຮັດໄວ້ຫັ້ນເນາະ. ວ່າສົມມຸດວ່າທາງນັກລົງທຶນດ້ານກະສິກຳບໍເນາະ ເຮົາກໍຈະຮູ້ວ່າ ຈະເຂດໃດເປັນດິນກະສິກຳ ເຮົາຈະຈັດໄປສົ່ງໄດ້. ສະນັ້ນມັນຄືວ່າເຮົາມີຂໍ້ມູນເປັນເຊບໄຟລ໌ເນາະ. ແລ້ວກໍແຜນດັ່ງກ່າວສາມາດເຊື່ອມສານກັບແຜນພັດທະນາເສດຖະກິດຂອງແຂວງຂອງເມືອງເຮົາ ແລ້ວກໍເປັນອີກໜຶ່ງທາງເລືອກໃນແຜນຈັດສັນເນາະ ກໍຄືທາງທີ່ເພິ່ນຄຸນມາເວົ້າເນາະ ມັນສາມາດຮູ້ໄດ້ວ່າເຂດໃດສາມາດລົງທຶນໄດ້ ເຂດໃດສາມາດພັດທະນາແນວໃດໄດ້ເນາະ ສາມາດຮູ້ໄດ້ວ່າດິນລັດມັນຢູ່ຕະຫຼອດການພັດທະນາເສດຖະກິດສັງຄົມ. ໂດຍລວມໃນນາມເຮົາ ວຽກແຜນການ ເຮົາຈະເຫັນອັນໜຶ່ງທີ່ສຳຄັນ ໂດຍສະເພາະແມ່ນການນຳໃຊ້ພື້ນທີ່ຢູ່ໃນການລົງທຶນຂອງພາກເອກະຊົນເນາະ. ເຮົາຈະເຫັນວ່າເວລາຈະອະນຸມັດໂຄງການນະ ເຫັນວ່າໄດ້ມີການປຶກສາຫາລືເພື່ອວ່າໃຫ້ມີຄວາມເປັນເອກະພາບເລື່ອງຂໍ້ມູນເນາະ ວ່າພື້ນທີ່ດັ່ງກ່າວຫັ້ນນະເນາະ ມັນຄວນຈະເປັນດິນປະເພດໃດເນາະ ຕາມແປດປະເພດ ເພື່ອຈະໃຫ້ມີການອະນຸມັດການລົງທຶນນີ້ເນາະ ວ່າໃຫ້ໄປຕາມກິດຈະກຳວ່າ ສົມມຸດດິນກະສິກຳເນາະ ຄວນຈະດຳເນີນກິດຈະກຳສຳລັບດິນກະສິກຳ. ການວາງແຜນນຳໃຊ້ທີ່ດິນແບບມີສ່ວນຮ່ວມ ຫຼື ປັບ ເປັນວິທີການທີ່ໃຊ້ສຳລັບວາງແຜນ ແລະ ກຳນົດເຂດດິນໃນຂັ້ນບ້ານ, ອີງຕາມແປດປະເພດການນຳໃຊ້ທີ່ດິນຕົ້ນຕໍ ເຊັ່ນ ດິນກະສິກຳ, ດິນປ່າໄມ້, ດິນປຸກສ້າງ ແລະ ອື່ນໆ. ໃນນີ້ລວມເຖິງຂັ້ນຕອນການກຳນົດເຂດແດນຂອງໝູ່ບ້ານ, ການສ້າງແຜນທີ່ແບ່ງເຂດການນຳໃຊ້ທີ່ດິນໃນປັດຈຸບັນ ແລະ ແຜນທີ່ການນຳໃຊ້ທີ່ດິນໃນອະນາຄົດ. ການຄຸ້ມຄອງທີ່ດິນກະສິກຳແບບມີສ່ວນຮ່ວມ ຫຼື ປາມ ແມ່ນຖືກນຳໃຊ້ສຳລັບການວາງແຜນທີ່ດິນກະສິກຳ ແລະ ການຜະລິດທີ່ລະອຽດຍິ່ງຂຶ້ນ. ເນື້ອການຈັດສັນທີ່ດິນນີ້ ຊັ້ນໜຶ່ງຖືວ່າເປັນດິນໃນຂອບເຂດບ້ານຕໍ່ບ້ານຊາຍແດນ ຖືວ່າແບ່ງຄວາມຮັບຜິດຊອບຖືກຕ້ອງ ແລະ ກໍເໝາະສົມເນາະ ແລະ ຄວາມເອກະພາບຂອງແຕ່ລະບ້ານທີ່ຕິດຈອດກັນ. ຊັ້ນຕົກມາໄລຍະນີ້ ໜຶ່ງ ຖືວ່າຫຼຸດຜ່ອນໃນການຖາງປ່າເຮັດໄຮ່ ຫັນມາກ່ຽວກັບເລື່ອງການປູກການລ້ຽງ ຫັນເຂົ້າເມືອສູ່ຕະຫຼາດ ສະເລ່ຍໄປມາກໍຖືວ່າມັນດີຂຶ້ນເນາະ. ສົມທຽບໃນເມື່ອກ່ອນເນາະ ງົວຄວາຍຖືວ່າມີຢູ່ໃນ 100 ປາຍ ດຽວນີ້ສາມາດມີງົວຄວາຍຢູ່ໃນ 400 ປາຍ. ຊັ້ນສົມທຽບຖືວ່າເພີ່ມຂຶ້ນ ອັນນີ້ແບບເປັນຜົນດີເນາະ. ຜົນໄດ້ຮັບຈາກແຜນງານດັ່ງກ່າວ ກໍຄືປະຊາຊົນທຸກຊົນເຜົ່າເນາະ ທີ່ໄດ້ນຳໃຊ້ທີ່ດິນ ສາມາດຮັບຮູ້ສິດນຳໃຊ້ທີ່ດິນຂອງຕົນເອງ, ກໍສາມາດຮັບຮູ້ສິດວ່າເປັນຊັບສິນຂອງຕົວເອງ. ກໍຖືວ່າຜົນໄດ້ຮັບຈາກການຫັນດິນໄປເປັນທຶນ, ໂດຍສະເພາະແມ່ນສ້າງກິດຈະກຳຕໍ່ບັນຫາສ້າງລາຍຮັບຕໍ່ຄອບຄົວ, ເຮັດການປູກຝັງລ້ຽງສັດ ໂດຍເອົາທີ່ດິນນີ້ໄປເປັນພື້ນຖານໃນການຈັດຕັ້ງປະຕິບັດການຜະລິດຕ່າງໆ. ຄັນເອົາແຕ່ກ່ອນມາທຽບປັດຈຸບັນນີ້ແລ້ວ ປັດຈຸບັນນີ້ດີຫຼາຍ ເຮັດກິນຄອບຄົວກໍໄດ້ ພໍມີຢູ່ມີກິນ ກຸ້ມຄອບກຸ້ມຄົວຊີ້ນະ. ແຕ່ກ່ອນລະຂາດໆເຂີນໆນະ ແຕ່ດຽວນີ້ແລ້ວມີແຜນແດ່ ມີເສື້ອເຮັດເນາະ. ເຮັດສວນມັນສວນນັ້ນຂາຍ ພໍໄດ້ໄປເກັບຜັກຫັກໜໍ່ຕະຫຼາດຊີ້ນະ. ເຮັດເຂົ້ານາກະ ແລ້ວເຮົາໃສ່ປູນທຳມະຊາດ ແຕ່ກ່ອນນັ້ນເຮັດທຳມະຊາດເນາະ ອັນນີ້ກະໄດ້ຫຼາຍກວ່າເກົ່ານະ ຄັນວ່າເຮັດໄຮ່ເຮັດນາກະໄດ້. ຫຼືວ່າເລື່ອງການເຮັດ ເຮົາກໍຮູ້ຂໍ້ມູນໄດ້ໜ້ອຍໜຶ່ງວ່າຊີ້ສາເນາະ. ເຮັດນາ ມັນກໍມີບໍລິສັດ ມັນມີໂຄງການເນາະ ມາເຜີຍແຜ່ເຕັກນິກໃຫ້ເຮົາ ເຮົາຈຳໄດ້ ເຮົາກໍໄປປະຕິບັດ ມັນກໍເຮັດນາກໍຜົນຜະລິດມັນກໍເພີ່ມຂຶ້ນ. ເພາະວ່າແຕ່ກ່ອນເຮົາເຮັດຊື່ໆເດ້ ຮອດຍາມເຮັດເຮົາໄປເຮັດ ຮອດຍາມກ່ຽວໄປກ່ຽວເອົານາ ແລ້ວມັນຕ່າງກັນຢູ່ບ່ອນຫັ້ນ ຜົນຜະລິດ. ເຮົາໄດ້ເຫັນວ່າປາບປາມສາມາດສ້າງຜົນກະທົບດ້ານດີໃນທາງກົງ ແລະ ໃນໄລຍະຍາວ. ກໍລະນີຕົວຢ່າງທີ່ໄດ້ຮັບຜົນສຳເລັດປະກອບມີ ການກຳນົດເຂດຄຸ້ມຄອງຂອງບ້ານ, ການນຳໃຊ້ທີ່ດິນຕາມນະໂຍບາຍ ແລະ ລະບຽບການຊ່ວຍຫຼຸດຜ່ອນຂໍ້ຂັດແຍ່ງທາງດ້ານທີ່ດິນ. ປາບປາມໄດ້ປະກອບສ່ວນເຂົ້າໃນການປົກປັກຮັກສາພື້ນທີ່ປ່າໄມ້ ແລະ ສິ່ງແວດລ້ອມ. ການວາງແຜນນຳໃຊ້ທີ່ດິນ, ປັບປຸງຄວາມໝັ້ນຄົງຕໍ່ກັບສິດຄອບຄອງນຳໃຊ້ທີ່ດິນຕາມປະເພນີ, ສ້າງເງື່ອນໄຂໃຫ້ມີການຂຶ້ນທະບຽນທີ່ດິນ ແລະ ການລົງທຶນກ່ຽວກັບທີ່ດິນຢ່າງຍືນຍົງ. ປາບປາມອຳນວຍຄວາມສະດວກການເຊື່ອມສານຂໍ້ມູນສະພາບພື້ນທີ່ເຂົ້າໃນການວາງແຜນຂອງຂະແໜງການຕ່າງໆ. ການກຳນົດຂອບເຂດການນຳໃຊ້ທີ່ດິນ ສາມາດຊ່ວຍຄັດເລືອກພື້ນທີ່ສຳລັບການພັດທະນາ ແລະ ການຈັດສັນເພື່ອການລົງທຶນທີ່ເໝາະສົມ. ປາບປາມອຳນວຍຄວາມສະດວກໃຫ້ແກ່ການຫັນປ່ຽນມາທຳການຜະລິດກະສິກຳ ແລະ ການສ້າງລາຍຮັບຈາກການຜະລິດກະສິກຳເປັນສິນຄ້າ. So there have been obviously quite some experiences here in the land sector concerning land use planning, not only from the GIZ Land Program, but also from so many other actors in the sector. And I think what is quite clear is to make land use planning effective in the sense of producing real impacts to the lives of the people at the local level, certain factors, certain requirements need to be in place. And I'm not talking only about governmental authorities needing the financial resources, the equipment, the respective training, but also things like the various sectors needs to be involved in the procedure. We really need a honest and deep community involvement, because if communities don't agree to the planned decisions on land uses in the village, there will not be any change of land use as such. So what we also could see is that land use plans as standalone measure do not really guarantee yet a real change in the village. So the linkage actually between the land use planning step and then the follow-on activities like land titling or forest conservation measures, or as well agriculture extension, they are so important to really make the change. And this is what we have to make sure, that land use planning comes with strong linkages with follow-on activities to make income generation possible, but also, for example, environmental protection. And if we look at the timely dimension, if we want to make sure change of land uses also persists at mid and long term, then we have to ensure a close follow-up, a monitoring, a regular monitoring, and also a review of the plans as such, and a continuous communication, continuous discussion with the villages. ຫຼັງຈາກແຜນແມ່ບົດທີ່ດິນແຫ່ງຊາດເຮົາອອກມາແລ້ວ ປີ 2018 ແລ້ວເນາະ, ທາງກະຊວງຊັບຂອງເຮົານີ້ກໍໄດ້ສືບຕໍ່ໂລດເນາະ ໃນການຈັດສັນຂັ້ນແຂວງຫັ້ນ. ອັນນີ້ກໍຖືວ່າເອົາຂອງແຜນແມ່ບົດຫັ້ນມາເປັນຕົວຊີ້ບອກເນາະ ໃນການວາງແຜນໃນການນຳໃຊ້ທີ່ດິນຫັ້ນເນາະ. ອັນນີ້ກໍແມ່ນໜຶ່ງເນາະ ພວກເຮົາໄດ້ສຳເລັດນະ ຮອດປັດຈຸບັນນີ້ມີພຽງແຕ່ລະດັບແຂວງເນາະ ໃນທົ່ວປະເທດຫັ້ນເນາະ ຖືວ່າ 17 ແຂວງກັບໜຶ່ງນະຄອນຫຼວງຫັ້ນເນາະ. ແຕ່ເປັນຈັ່ງໃດກໍດີ ກໍໄດ້ຮັບທິດຊີ້ນຳຈາກທາງກະຊວງຫັ້ນເນາະ ກໍເພື່ອໃຫ້ເຮົາທາງກົມທີ່ດິນເຮົານີ້ ເຮົາເຮັດຈັ່ງໃດກໍພະຍາຍາມໃຫ້ຂຶ້ນແຜນ ແລ້ວກໍສືບຕໍ່ແນ່ເນາະ ໃຫ້ວຽກຈັດສັນຂັ້ນເມືອງນີ້ໃຫ້ມັນສຳເລັດເນາະ ພາຍໃນປີ 2024 ໃຫ້ມັນສຳເລັດເນາະ ໃນຂອບເຂດທົ່ວປະເທດຫັ້ນເນາະ. ເພາະວ່າຢູ່ໃນກົດໝາຍມັນຂຽນໄວ້ເນາະ ກ່ອນໜ້າຊິຂຶ້ນທະບຽນອອກໃບຕາດິນນີ້ ຕ້ອງໄດ້ເຮັດວຽກຈັດສັນດິນກ່ອນເນາະ. ກົດໝາຍທີ່ດິນສະບັບປັບປຸງໃໝ່ປີ 2019 ໄດ້ຂຽນໄວ້ຢ່າງຊັດເຈນເລີຍ. ກ່ຽວກັບວຽກງານວາງແຜນນຳໃຊ້ທີ່ດິນກະສິກຳແບບມີສ່ວນຮ່ວມ ແລະ ການຄຸ້ມຄອງທີ່ດິນກະສິກຳແບບມີສ່ວນຮ່ວມຂັ້ນບ້ານ ເຫັນວ່າມີບົດບາດ ແລະ ມີຄວາມສຳຄັນຫຼາຍ ຖືກຕ້ອງຕາມແນວທາງນະໂຍບາຍຂອງພັກລັດຂອງພວກເຮົາ, ໂດຍສະເພາະແມ່ນການຜັນຂະຫຍາຍເນື້ອໃນຂອງແຜນແມ່ບົດຈັດສັນທີ່ດິນແຫ່ງຊາດ ແລະ ມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການເພີ່ມທະວີວຽກງານຄຸ້ມຄອງ ແລະ ພັດທະນາທີ່ດິນ. ວຽກງານດັ່ງກ່າວນີ້ກະແມ່ນສາມາດເປັນຂໍ້ມູນພື້ນຖານໃຫ້ແກ່ການຄຸ້ມຄອງການນຳໃຊ້ທີ່ດິນໃນຕໍ່ໜ້າ, ກໍເປັນຕົ້ນແມ່ນການຂຶ້ນທະບຽນແຕ່ລະຕອນດິນ ຫຼື ການຊຸກຍູ້ສົ່ງເສີມທາງດ້ານກະສິກຳ ເຊັ່ນ ການປູກການລ້ຽງ ຫຼື ການວາງແຜນຄຸ້ມຄອງປ່າໄມ້ ການຜະລິດກະສິກຳ ແລະ ປ່າໄມ້ແບບປະສົມປະສານ. ສຳລັບຂໍ້ທີ 2 ນີ້ ວຽກງານການຊຸກຍູ້ສົ່ງເສີມກະສິກຳ ກໍເປັນອີກວຽກງານໜຶ່ງທີ່ສຳຄັນຕໍ່ການພັດທະນາ, ແຕ່ວ່າວຽກງານດັ່ງກ່າວແມ່ນໄດ້ຕໍ່ຍອດຈາກການວາງແຜນນຳໃຊ້ທີ່ດິນ. ສິ່ງເຫຼົ່ານັ້ນແຫຼະທີ່ສະແດງໃຫ້ເຫັນວ່າຂໍ້ມູນການວາງແຜນນຳໃຊ້ທີ່ດິນຫັ້ນ ແມ່ນສາມາດນຳໃຊ້ໄດ້ຢ່າງເໝາະສົມ ແລະ ກໍເປັນຂໍ້ມູນທີ່ເປັນປະໂຫຍດຕໍ່ກັບວຽກງານອື່ນໆໄດ້ເຊັ່ນກັນເນາະ. ແລະ ສິ່ງທີ່ພົ້ນເດັ່ນອີກອັນໜຶ່ງໃນຂໍ້ທີ 3 ນີ້ ກໍແມ່ນລະບົບຖານຂໍ້ມູນເນາະ, ເຊິ່ງບັນດາຂໍ້ມູນການວາງແຜນນຳໃຊ້ທີ່ດິນແບບມີສ່ວນຮ່ວມ ແລະ ກໍການຄຸ້ມຄອງທີ່ດິນກະສິກຳແບບມີສ່ວນຮ່ວມຂັ້ນບ້ານຫັ້ນ ເຫັນວ່າມີຄວາມຈຳເປັນ ແລະ ກໍຕ້ອງໄດ້ມີການເຜີຍແຜ່ອອກສູ່ສັງຄົມ ໃນຂະແໜງການຕ່າງໆທີ່ກ່ຽວຂ້ອງ ເພື່ອເອົາໄປນຳໃຊ້ເຂົ້າໃນວຽກງານການວາງແຜນ, ການຄຸ້ມຄອງ ຫຼືວ່າດຳເນີນກິດຈະກຳຕ່າງໆ. ພິເສດແມ່ນສະແດງຄວາມຂອບໃຈເປັນຢ່າງສູງຕໍ່ຜູ້ໃຫ້ທຶນເນາະ ໃນການສະໜັບສະໜູນ ກໍຄືລັດຖະບານຂອງເຢຍລະມັນເນາະ. ຫວັງຢ່າງຍິ່ງວ່າພວກເຮົາຈະໄດ້ຮັບການຊ່ວຍເຫຼືອ ແລະ ໄດ້ຮ່ວມວຽກກັບຄະນະທີມງານຕື່ມອີກໃນຕໍ່ໜ້າເນາະ. ປລັບປາມ ໄດ້ຮັບການພັດທະນາຢູ່ສີ່ແຂວງ, ມີ 260 ກວ່າໝູ່ບ້ານ, ເຊິ່ງໄດ້ຮັບການສະໜັບສະໜູນຈາກບັນດາຜູ້ໃຫ້ທຶນຕ່າງໆ, ລວມທັງນຳໃຊ້ງົບປະມານຂອງລັດຢູ່ພາກເໜືອຂອງລາວ, ເພື່ອເປັນການຮັກສາແນວທາງໄວ້ໃນໄລຍະຍາວ ພາຍໃຕ້ຂະແໜງການທີ່ດິນໃນລາວ. ບັນດາກະຊວງທີ່ກ່ຽວຂ້ອງໄດ້ຮ່ວມມືກັບມະຫາວິທະຍາໄລແຫ່ງຊາດ ເພື່ອບັນຈຸເຂົ້າໃນຫຼັກສູດການຮຽນການສອນ. ຈະສັງເກດເຫັນໄດ້ວ່າ ໃນການສະໜອງປັດໄຈຄວາມສຳເລັດນັ້ນ, ປລັບປາມໄດ້ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດນະໂຍບາຍແຫ່ງຊາດ ເຊັ່ນ ການປົກປ້ອງສິດຄອບຄອງນຳໃຊ້ທີ່ດິນ, ການປົກປັກຮັກສາປ່າໄມ້, ພ້ອມທັງການແກ້ໄຂຂໍ້ຂັດແຍ່ງ ແລະ ການສ້າງລາຍຮັບ ຈົນກາຍເປັນການພັດທະນາແບບຍືນຍົງໃນໄລຍະຍາວເຊັ່ນດຽວກັນ.